ສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ຢູ່ກັບຂ້ອຍຄຳສີ ຄືວັນນີ້ເຮົາຈະມາເຮັດກິນຢູ່ນາເນາະ ຢູ່ປ່າ ຄືເຮົາໄດ້ອັນນັ້ນຕົວໜຶ່ງ ບໍ່ບອກດີກວ່າເນາະ ຄືມັນມາລັກກິນໄກ່ຊາວບ້ານເຂົານະ ກໍເລີຍວ່າຖືກຊາວບ້ານເຂົາທັບ ໂຕມັນຍັງບໍ່ບອກລະ. ນີ້ຄືນ້ອງຊາຍກຳລັງເຮັດຢູ່. ເບິ່ງຫາງ ໄປແຊ່ນ້ຳກ່ອນກໍໄດ້. ຄືມັນມາລັກກິນໄກ່ຊາວບ້ານເຂົານະ ແລ້ວເຂົາວາງກັບດັກໄວ້ ແລ້ວໄປຖືກກັບດັກເຂົາ. ເຂົາລ້ຽງໄກ່ລ້ຽງເປັດໄວ້ຢູ່ນາ ແລ້ວກໍມັນມາລັກກິນ. ມັນຄືແມວປ່າ ແລ້ວເຂົາໄປວາງກັບດັກໄວ້ ແລ້ວກໍຖືກ. ໄປຈົມນ້ຳກ່ອນບໍ່ດີ? ຜູ້ບ່າວກິນແມວ ຜູ້ບ່າວກິນແມວ. ດຽວຄືຊິຫາວ່າເປັນສັດຄຸ້ມຄອງນີ້ເນາະ, ບໍ່ແມ່ນສັດຄຸ້ມຄອງໂຕນີ້ເດີ ຄືມັນແມ່ນໂຕອີ່ຫຍັງບໍ່ຮູ້ຄືກັນນະ, ມັນມັກມາລັກກິນໄກ່ ເປັດໄກ່ຊາວບ້ານຫັ້ນນະ. ເຂົາເອີ້ນໂຕອີ່ຫຍັງເຮົາບໍ່ຮູ້ ເຮົາກໍບໍ່ຮູ້ຄືກັນ. ແຕ່ວ່າກິນໄດ້ເນາະ ກິນໄດ້ ເພາະວ່າມັນມີຫຼາຍໂຕນີ້. ແມ່ນຊິນີ້ລະ ເອົາເມືອອີກແລ້ວ ເມືອອີກນະ. ໂອ້ຍ ມັນຈົນແຂງ ເພາະວ່າຕາຍນານແລ້ວເນາະ 2-3 ວັນລະ ແຕ່ຍັງບໍ່ທັນບູດເທື່ອ. ແຕ່ວ່າຜູ້ໄທມັນຢາກຫຍັງ ດຽວຂ້າງລ່າງອີກ ຈັບດູມັນກໍ ນີ້ ຕອນນີ້ເຮົາຈະທຳກັນຜ່າທ້ອງຂອງມັນນະ ເປັນສີມືຂອງບັກອ້າຍນີ້ ມາລັກເປັດໄກ່ຂອງເຂົາ ແລ້ວກໍເຂົາໄປໃສ່ກັບດັກແລ້ວຖືກເນາະ. ເຂົ້າດີເນາະ ຜ່ານີ້ກໍ ມາດິ ຜູ້ບ່າວກິນແມວ ມີເຮງ ປິ່ນນີ້ ຂ້າງໃນມັນຍັງແຂງຢູ່ນີ້ ນີ້ ຍັງອັນນັ້ນຢູ່ນີ້ ມັນນອນມາຢູ່ອັນນັ້ນດົນແລ້ວ. ໂອ້ ອົບກິນສຸດຍອດເລີຍລະ. ເອົາໃບອັນ ມີຫຍັງເກາະ ໃບກີຮູດຫັ້ນໃສ່ ຢູ່ເຮືອນມີ ໂອ້ ນີ້ ເອົາທັບໂອຊິໄຄໃສ່ ດຽວເອົາ ຈັກໜ່ອຍຕອນໄປ ມີເຫຼົ້ານິດໜຶ່ງ ມີເຫຼົ້ານິດໜຶ່ງ ເອົາເຫຼົ້າທອກໃສ່ກໍໄດ້ ເອົານ້ຳຕານໃສ່ນີ້ ເຫຼົ້າຄັກກວ່າເນາະ ດັບກິ່ນໄດ້ດີ ມີນ້ຳຕານແຮງດີນີ້ ນ້ຳຕານມີບໍ່ຢູ່ຖຽງນີ້ ຄິດວ່າກະດູກຮູ້ ນ້ຳຕານ ຈຸ່ມນ້ຳແມ່ ແຂງນີ້ ອັນນັ້ນໄປຈຸ່ມນ້ຳກໍຍັງວ່າ ຈຸ່ມເຖາະ ນ້ຳຕານບໍ່ປານໃດ ນ້ຳຕານ ສັບໆເລີຍ. ເມນູນີ້ຫາກິນຍາກເດີ ມື້ນີ້ຄືເປັນເຊຟເມນູອົບເນາະ ແມ່ນບໍ່ບາຍ? ແມ່ນແລ້ວ ເຮັດອົບກິນ ເຮັດອົບກິນ ຫາກິນຍາກ ໂດນໆ ເລື່ອງກິນ. ເຮົາຊິເຮັດອົບຕອນນີ້ ຊິຕັດ ສົມກັບເຂົ້າມາ ມາຖ້າກິນຢ່າງດຽວນີ້ ຖ້າກິນຢ່າງດຽວນະ ໃຫ້ນ້ອງໆເຂົາເຮັດ. ກໍຈານະ ໂອ້ ພາມື ພໍຈານະ ໂອ້ຍ ມາເດ້ ໄປລັບຜ້າດູ ບໍ່ລັບກໍໄດ້ລະ ບໍ່ ມັນບໍ່ເຂົ້ານີ້ ຕົວອັນຕົວນ້ອຍຫັ້ນກໍໄດ້ ມັນບໍ່ມີຕົວອັນຊິລາບຢູ່ນີ້ ຕັດເລີຍ ຕັດເປັນຕອນເປັນຕອນ. ກະດູກມັນບໍ່ຮອດໂລຕິນີ້ ເບິ່ງ. ໃສ່ນີ້ກ່ອນເນາະ. ໂອເຄ. Masuk ke si? Masuk ke si? Nonton tu cuma ni. Masuk ke si? ດຽວຂ້ອຍຕັດອີກ ມັນໃຫຍ່ກວ່ານີ້ນະ. ເມນູຫາກິນຍາກ ຄືຕັ້ງໃຈມາກິນເຂົ້າຢູ່ປ່າມື້ນີ້ ເພາະວ່າເປັນວັນສົງການ 3-4 ມື້ລວດ ກິນເຂົ້າປ່າ ກິນເຂົ້າປ່າ ກິນເຂົ້າຢູ່ນາ. ໄປເຮັດຫຍັງໄປບ້ານ? ຮະ? ໄປຫາຜົວ. ມີຜົວແລ້ວ? ມີແລ້ວ. 15 ປີນີ້ມີຜົວແລ້ວ? ໂອ້. ເອົາງ່າຍໆກ່ອນ. ຕອນນີ້ຄືເຮົາຕຳເຄື່ອງປຸງທີ່ຈະອົບເນາະ ຈະມີຂ່າ ແລ້ວກໍຫົວສີໄຄ ຫຼືວ່າແມ່ນຫຍັງເກາະ ສັບຕະໄຄຫວາ ຕະໄຄ ຕະໄຄ ຜັກທຽມ ຫຼາຍໆຢ່າງປົນກັນ ແລ້ວກໍຕຳ ຕຳ ຕຳ ແລ້ວກໍຫຼັງຈາກນັ້ນຈະໄປຖອກໃສ່ໝໍ້ ໄປອົບ. ຄືຊີ້ນໄກ່ຕາຍ. ນີ້ຄືອົບແມ່ນຫຍັງ ບໍ່ບອກດີກວ່າ ບໍ່ຮູ້ຄືກັນເນາະ. ຄວາມລັບ ຄວາມລັບ. ແຕ່ວ່າກິນໄດ້ ບໍ່ແມ່ນສັດຄຸ້ມຄອງນະ ບອກໄວ້ກ່ອນ. ເອົາໃຫ້ເຈົ້າພາບກິນກ່ອນ ເປັນຈັ່ງໃດ ບອກລົດຊາດພ້ອມ. ສຸດຍອດເລີຍ ສຸດຍອດເລີຍ. ກິນເຂົ້າປ່າ ກິນເຂົ້າຢູ່ປ່າ ຍາມມືດໆຄ່ຳໆແບບນີ້ ປະມານ 6 ໂມງແລງ 7 ໂມງແລງແລ້ວເນາະ. ຊອກອັນຕົວະລູກຄ້າ. ນາງອັນນີ້ກໍກັບໄປບໍ່ໄດ້ກິນຊ້ຳ ຫາມາ ຊື່ຫຍັງເນາະ ລືມຊື່ແລ້ວ ສຸກ ນ້ອງໜ້າແດງຫວາ. ເອີຍ. ຜູ້ສາວກິນອົບແມວເດີ. ອາຍເພິ່ນເດ້. ໄປອາຍຊະ ບໍ່ແມ່ນອົບແມວ ກິນລະ. ນີ້ແຫຼະ ມື້ນີ້ເປັນມື້ທີສອງທີ່ເຮົາມາກິນເນາະ. ກໍຄືກິນແລ້ວຄືວ່າລົງໄປໃນທ້ອງເນາະ. ຖ້າຜູ້ໃດໄດ້ເບິ່ງຄລິບກ່ອນໆ ມື້ວານນີ້ເນາະ ມາກິນ ບໍ່ແມ່ນກິນບ່ອນນີ້ ປ່ຽນສະຖານທີ່. ອັນນີ້ເປັນມື້ທີສອງ ກິນເລີຍ. ກິນແລ້ວລົງໄປໃນທ້ອງ. ດຽວຊິຊີມກ່ອນ. ຂອງດີເດ້ນີ້. ມາແມ່ ມາແມ່ ນ້ອງໄຊ. ລົດຊາດມັນຄ້າຍໆຄືກັບເນື້ອອີເຫັນ ຕ່າງກັນນິດໜຶ່ງ. ເນື້ອ ເນື້ອອີເຫັນ. ສຸກ ຊີມເລີຍ ສຸກ. ບາ. ອີເຫັນຜູ້ໜຶ່ງ. ກິນຊີ້ນອັນນີ້ລະ ກິນເບຍກໍແຊບເນາະ. ແຊບຫວາ? ອັນນີ້ບໍ່ຮອດເຄິ່ງ. ບັນຍາກາດຊິມີອັນໃດເຫຼືອນີ້ເນາະ. ແຊບບໍ່ແຊບບໍ່ຮູ້ລະ ກິນແລ້ວລົງໄປໃນທ້ອງ. ບໍ່. ນາງມາແມ່ນາງ. ມັນກິນໄດ້ກໍຢູ່ຫັ້ນແຫຼະ. ເອີ້ນພໍ່ເຊວແມ່ເຊວແລ້ວ ຄືບໍ່ຟັງກ້າມາ. ເພິ່ນພໍ່ເຊວແມ່ເຊວ ເພິ່ນໄດ້ດັບເບິ້ນພຸ້ນນີ້ຕາຍແຫຼະ. ມາລະ ມາລະ ຫຍັບມາແມ່ນ້ອງໄຊກິນ. ກິນຊາແທ້ໄງ. ກຸ້ມສັງໜຶ່ງແຫຼະ. ກຸ້ມຊາ. ດຽວຟ້າວເປີດ ດຽວຊິໄປຕິດລິຂະສິດ. ລອງປິດ. ມາສຸກມາ ສຸກ ຫຼືວ່າມື້ກີ້ແມ່ເຂົາເອີ້ນໃຫ້ໃດວະ ຊື່ຫຍັງວະ? ສຸກັນຍາ. ສຸກັນຍາ ສຸກັນຍາ. ເບິ່ງທ່າທາງນີ້ໜ້າຈະເມົາແຮງ ໜ້າເທີນີ້. ແຖວເນາະ ກິນຊີ້ນນີ້ ຄືວ່າມາກິນເບຍຄືວ່າແຊບ ຫວານໆ. ບອກລົດຊາດຫຼັງຈາກກິນອົບ. ຈິປິ່ນຄວາມປິ່ນຫງາຍເລີຍ. ດຽວວ່າງໆໄປຖ່າຍຄລິບນຳເດີ ຮູ້ເຮືອນລະ. ໄປເນາະ ໄປເນີ. ໄດ້ ມື້ໜຶ່ງ 50 ພັນເນາະ. ເອີຍ ຊູລະວັງຕົກອັນຄົວເນີ. ມາແລ້ວມຶງກິນສັງອີກກັບໄປຊ່າງ ເສຍດາຍນ້ຳມັນ. ມາກິນອາກາດ ກິນອາກາດ ກິນອາກາດ ມາຊິງອົກຊີເຈນ. ອ້າຍກິນໄໝ? ໂອເຄ ກິນຢູ່ແລ້ວ. ໂອ້ ສຸດຍອດເລີຍ ສຸດຍອດເລີຍ. ອັນນີ້ຫາກິນຕັ້ງແຕ່ເກີດມາ. ກໍຕ້ອງຖິ້ມເດີກະດູກ. ຄັ້ງແລກ ຄັ້ງແລກ. ກະດູກບໍ່ຕ້ອງຖິ້ມເດີ ເຂົາຊິເອົາໄປຂາຍ. ຕອນຢູ່ໂຮງຮຽນນີ້ ເອົານີ້ແຫຼະເປັນບ່ວງນີ້ ເຂົາຕົ້ມປາເນາະ ແກງປາ. ຈັບຫົວກ່ອນ ແລ້ວເອົານີ້ສົດ. ຍິ້ມເດ້. ເຈ້ຍ ເອົານີ້ໄປຂາຍພ້ອມແມ່. ມາ ກະດູກປານີ້. ເອົາ ມັນມີສອງຈອກພຸ້ນ. ລືມດື່ມແລ້ວ ມີນ້ຳກ້ອນນີ້ບໍ່ດື່ມເອງ. ມາ ໂດມາ ໝົດເດີ ກຳເປີຍ ກຳເປີຍ. ຊ້ຳຫົວໂຕເຫັນເດ້ ຫົວປານີ້. ມັນມີຕົວອະໄລ? ນີ້ຊະ ຕົວມົດ ນີ້ຄືແກງປາ ແກງປາໄດ້ມື້ທ່ຽງ ແລ້ວກໍອອກ ອົບໜຶ່ງມາ ລືມອົບໂຕອັນ ເຂົາເອີ້ນໂຕຫຍັງວະ? ລະດັບຂັ້ນເທບນະ. ໂຕຫຍັງ? ແມວປ່າ. ແມວປ່າ ບໍ່ແມ່ນແມວປ່າດອກ. ເລັກໃຫຍ່. ໂຕເງນເນາະ ໂຕເງນ ຫຼືວ່າໂຕອີເຫັນ ນີ້ຊາວລືເພິ່ນຮູ້ ລອງເວົ້າກຳລືຈັກບາດດູ. ອາຍເພິ່ນ ອາຍເພິ່ນ ອາຍໃຜ? ເປັນລື ຫຼືວ່າເປັນກໍ? ພໍ່ເປັນກໍ ແມ່ເປັນກໍ ພໍ່ເປັນລະເມັດ ລູກເກີດມາເປັນລື. ຮູ້ຂ່າວເນາະ ຮູ້ພາສາຂ່າວບໍ່? ລູກສອດ. ລູກສອດ ພາສາຂ່າວດູ. ໂອ້ ຄັກໆ. ໄດ້ລື ໄດ້ກໍ ໄດ້ລາວ ໄດ້ລະເມັດ. ໄດ້ ໂນ ລະເມັດບໍ່ໄດ້. ດຽວ ຮະ ລອງໂທຫານ້ອງສາວອັນນັ້ນແມ່ ຖາມວ່າມີເບຍບໍ່ຢູ່ຫັ້ນ. ມີຢູ່ຫວາ? ມີເຕາະອັນນະ. ມີເຕາະ ບໍ່ຮູ້ເບີນະ. ດຽວໆ ຢູ່ນີ້ມີ. ໃຜຄືມີເຕາະ? ສຸດາເດ້. ດຽວໄປຟັງໄປຖ່າຍຄລິບກັນເນາະ. ສຸດານະ. ໄປເນາະ. ນີ້ຄືຂາ ບໍ່ແມ່ນຂາ ເທົ້າມັນ ເທົ້າເງນ ອີເຫັນ ກິນເຂົ້າໄປ ເບິ່ງໜ້າຜູ້ສາວໄປພ້ອມ. ກິນບໍ່ລົງເດ້. ກິນລົງ ຫວານເລີຍ ແຕ່ທັງທີ່ມັນເຄັມນະ ກາຍເປັນຫວານ. ມີຜູ້ສາວມານັ່ງເຝົ້າແບບນີ້ ບໍ່ນອນໝົດຄືນໝົດມື້ກໍໄດ້ນີ້. ອ້າວ ອາຍ ຄືຢາກອາຍ ໂອ້ ຂາມັນແຊບເລີຍ. ຫອມດີມັນນະ. ເຈົ້າບໍ່ພໍເຮັດຫຍັງ ເຈົ້າບໍ່ພໍໂທມາຫາ. ອັດໂຊເບຍມີຕໍ່ແລ້ວນະ ມາຫາລາວາຕໍ່. ໂອ້ ເບຍ ຫຼືຈະຕໍ່ໃຫ້ມາ ອັນນີ້ຄືດອກບໍ່. ຜູ້ເອີຍ ຄົນສູງເງິນນີ້ ໂອ້ ເບຍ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  ຫຼືຈະຕໍ່ໃຫ້ມາ ອັນນີ້ ຄົນຕໍ່ຍອດຈິມຢູ່ກະຈິ ຢູ່ຫວາຄືເນາະ. ຫອມຄືຕີນແມ່ຮ້າງແມ່ໝ້າຍ. ຮະ? ຫອມຄືຕີນແມ່ຮ້າງແມ່ໝ້າຍເລີຍ. ຫອມຄືຕີນແມ່ຮ້າງແມ່ໝ້າຍ. ເຄີຍລອງຢູ່ບໍ່? ໄມ່ຮູ້ ບອກ. ເພິ່ນວ່າຕີນແມ່ຮ້າງແມ່ໝ້າຍ ຫອມຄືຕີນເງນວ່າຊັ້ນ. ໂອ້ ໂຕນີ້ມີປະໂຫຍດເດີ ຂອບໃຈອັນອ້າຍພັນຂຽວນຸ້ຍຈາກຊ່ອງເກົ້າ ໄດ້ໃຊ້ເປັນປະໂຫຍດຫຼາຍເດີນີ້. ຂອບໃຈ ຂອບໃຈເດີ ຄັນເບິ່ງຢູ່ເນາະ. ແລ້ວກໍນາລິກາສວຍໆ ພະອີກ. ໂອ້ຍ ກະອັກນ້ຳເລືອດ ພະວ່າຍັງກິນເບຍ. ສະບາຍດີປີໃໝ່ທຸກຄົນເດີ. ຢູ່ດີມີແຮງ ຢູ່ແດງມີຮີ. ເດາະ ມານຳຫຼັງ. ອັນນີ້ເປັນຮອບສອງບໍ່ ບູ? ສຸກັນຍາ ປອງໜຶ່ງກ່ອນແມ່. ປອງໜຶ່ງຈະໄດ້ເປັນຄູ່. ເອົາເປັນຄູ່ ເອົາເປັນຄູ່. ເຮົາກໍມາແຕ່ນີ້ເນາະ. ມາແຕ່ກີ້ແລ້ວ. ເບິ່ງແບບບໍ່ເຕັມໃຈຈັກໜ້ອຍ ຕາ ສາຍຕານະ. ເອົາມາ ຍົກມາ ຍົກມາ. ເຄິ່ງໜຶ່ງແມ່ ບໍ່ຕ້ອງ ບໍ່ຟ້າວວາງແຖວ ອັນເດາະ. ສານເຄມີຂອງເບຍນີ້ມັນໂຫດ. ມີນ້ຳກ້ອນ ໄດ້ ແຊບກວ່າ. ບໍ່ໃສ່ນ້ຳກ້ອນກໍໄດ້ ມັນຈະຫວານ ໄດ້ລົດຊາດອີກແບບໜຶ່ງ. ມີນ້ຳກ້ອນນີ້ແຊບ ກໍນີ້ມັນຈະໄປແຊບ. 品质 品质 这个是品质. ໂຄດມັນເລີຍ. ຈິງແຊວໄມ. ມັນຫວານນະ. ນອນຈັກໂມງ? ເຈົ້າ ລົດຊາດຫວານໆ ແຕ່ວ່າມັນບໍ່ເຄັມສ່ຳເບຍລາວ ໂຕນີ້ເບຍຂອງຈີນນີ້ເນາະ ຈິງ. ແລ້ວແຕ່ອາລົມ. ຈີນສຽວໄມ້. 中国。 中国啤酒。 中国啤酒。 ກໍຊິເຕົ້າ. ນີ້ ເປັນຫຍັງ ເນື້ອອີເຫັນຂອງເຮົາຍັງບໍ່ໝົດ ແລ້ວກໍ ເວົ້າໄອ້ນີ້ຍັງເວົ້າໄດ້. ເຕັມເລີຍ ຮອບດຶກໃນ ຢູ່ໄຮ່ຢູ່ນານີ້ແຫຼະທຸກຄົນເອີຍ. ນີ້ ບັນຍາກາດບ້ານໆ ສະໄຕຂອງອາຄາ ອາຄານີ້. ຜູ້ໃດເຂົ້າມາໃໝ່ກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ ເວລາຂ້ອຍລົງຄລິບນີ້. ຢ່າລືມຕິດຕາມໄອ້ບ່າວຫຼໍ່ແດ່ເດີ. ຝາກເພຈໄດ້ ຝາກເຟສໄດ້. ດຽວຊິ ຊື່ໂຊກໄຊເນາະ ໂຊກໄຊເນາະ. ດຽວຊິລົງ ເປັນຕົວອັງກິດ. ໂອເຄ ດຽວຊິແຊລົງລິງໄດ້ດ້ານຫຼັງນີ້ໃຫ້ເນາະ. ຄັນຜູ້ສາວໆຜູ້ໃດເບິ່ງຢູ່ອາຄາເດ້ ອາຄາບິນດາກະຮໍໂຢ ຕິດຕໍ່ໄດ້ເນາະ. ຢ່າລືມກົດກະດິ່ງເດີ. ດຽວອະນາຄົດຈະກາຍເປັນທີມງານຂອງອາຄານ້ອຍໝົດຕົວນີ້ເນາະ. ຄົນໝູ່ບ້ານດຽວກັນ. ໂອເຄ ສຳລັບຄລິບນີ້ກະຄືຊິມີປະມານນີ້ເນາະ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ແລ້ວພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ໄປກ່ອນ. ບາຍອາບູ. ໂຊກດີໝົດທຸກຄົນ. ບາຍ. ມາແລ້ວ. ນີ້ເຮົາໄດ້ສຽງ ໄດ້ລະ.